275,000. ຂອບໃຈ. ເຮົາແບ່ງກັນກະໄດ້ປະມານນີ້ແຫຼະ. ໃສ່ເກືອ ໝາກແທ່ນ. ແຈ່ວພີ່ນ້ອງ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະສຳລັບຕອນແລງມື້ນີ້ແມ່ນຂ້ອຍຊິພາທຸກຄົນມາເບິ່ງເນາະ, ເຮົາຊິໄປຊື້ຊີ້ນເນາະ ເພາະວ່າມີຢູ່ໃນໝູ່ບ້ານບ້ານເຮົາຄອບຄົວໜຶ່ງນີ້ແຫຼະ ຂ້າງໆເຮືອນຂອງເຮົານີ້ແຫຼະ ມີເຂົາເຈົ້າໄດ້ຊີ້ນປາເນາະພີ່ນ້ອງເນາະ ຫຼືວ່າສັດປ່າເຂົາເຈົ້າໄດ້ເນາະ. ແລ້ວເຮົາຊິລອງໄປຖາມຊື້ເນາະ ວ່າເຂົາເຈົ້າຊິຂາຍຫຼືບໍ່ເນາະ. ກໍຄືຊີ້ນອັນນີ້ກໍແມ່ນຊີ້ນເຍືອງເນາະພີ່ນ້ອງເນາະ, ຊີ້ນເຍືອງເຂົາເຈົ້າໄດ້ ເພາະວ່າມັນຖືກແຮ້ວ ເຂົາເຈົ້າໃສ່ແຮ້ວ ກໍເລີຍເຂົາເຈົ້າມາຂາຍເນາະ. ແຕ່ວ່າຄັນຂາຍເປັນໂຕນີ້ເຂົາເຈົ້າຂາຍ, ຖ້າວ່າຂາຍເປັນໂລນີ້ ບ່າວຍືງກໍບໍ່ແນ່ໃຈ ບໍ່ຮູ້ວ່າຊິໄດ້ຊື້ຫຼືບໍ່ຈັກໜ້ອຍເນາະ. ຖ້າວ່າຊື້ເປັນໂລນ້ອຍໆ ນ້ອຍໆນີ້ ເຂົາເຈົ້າບໍ່ຂາຍ, ເຂົາຂາຍຍົກເລີຍນະ. ຂາຍຍົກບາງທີເຂົາເຈົ້າຂາຍນະ. ແຕ່ວ່າຈັ່ງໃດກໍເຮົາຊິລອງໄປເບິ່ງເນາະ ໄປຖາມ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ແຫຼະພີ່ນ້ອງ ນີ້ເຈົ້າຂາຍ ແຕ່ວ່າເນື້ອອັນນີ້ ພໍ່ແມ່ເອົາ ກໍຊື້ເລີຍທັງໂຕເລີຍ ກໍເຫຼືອຊີ້ນໜ້ອຍໜຶ່ງຫັ້ນ ເຂົາຊິມາຂໍຊື້ຈັກໂລໜຶ່ງເນາະ. ເຂົາຈະຍັດໃສ່ກະສອບເລີຍເນາະພີ່ນ້ອງ. Wei, aku el milo. Aku milo el. ຕອນນີ້ກະເຈົ້າຂອງຊີ້ນເພິ່ນກຳລັງປາດ. ຕອນນີ້ເຮົາກໍກຳລັງແບ່ງຊີ້ນຂອງເຮົາ ເຫຼືອທີ່ເຂົາເຈົ້າເອົາ ກໍຄືພໍ່ແມ່ເອົາທັງໂຕນີ້ ເຫຼືອແຕ່ຄໍ ເຮົາແບ່ງກັນອີກສອງສາມຄອບຄົວ ຄອບຄົວລະໂລກວ່າເນາະພີ່ນ້ອງເນາະ. ຕອນນີ້ເຮົາກະແບ່ງລຽບຮ້ອຍ ຊີ້ນຂອງເຮົານີ້ ໄດ້ຄົນລະໂລກວ່າພີ່ນ້ອງເນາະ ສາມຄອບຄົວນີ້ ເມຍຈະເອົາຂອງເຮົາອີກ. ໄດ້ຢຳມາໃຫ້ ບໍ່ຈີດູ 5 ໂລ ໄປ 5 ໂລ ເນາະ. ນີ້ແຫຼະພີ່ນ້ອງ ເຮົາຈະມາໃຫ້ຄ່າຊີ້ນໃຫ້ເພິ່ນນີ້ ມັນຖືກຢູ່ 5 ໂລນີ້ 275,000 ເພິ່ນ ເຈົ້າຂອງຊີ້ນເພິ່ນ ເຢອາກູຈ່າຍລຳກັບ 275,000. ຂອບໃຈ. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ນີ້ ເຮົາແບ່ງກັນກະໄດ້ປະມານນີ້ແຫຼະ ເພາະວ່າເຫຼືອແຕ່ຄໍມັນເນາະ ເພາະວ່າໂຕແມ່ນຄອບຄົວພໍ່ແມ່ເອົາເນາະ ເຂົາຈະເອົາໄປໄວ້ຢູ່ຕູ້ເຢັນ ແລ້ວກໍໄປສົ່ງໄວ້ຢູ່ໝູ່ບ້ານບ່ອນອື່ນເນາະ. ກໍເລີຍເຫຼືອແຕ່ຄໍ ແລ້ວກໍເຮົາແບ່ງກັນ ນີ້ສາມຄອບຄົວເຮົາເອົາ ເຮົາຊື້. ບັດນີ້ມີແຕ່ເມຍໄປທຳຄວາມສະອາດເລີຍ ແລ້ວຈຶ່ງມາເຮັດອາຫານແລງ. ເພາະວ່າຕອນນີ້ກໍເມຍກຳລັງຫຸງເຂົ້າ ເຄື່ອງໃນຫຍັງກະເບິດແລ້ວ ເອົາເນາະ ເຫຼືອແຕ່ຊີ້ນຄໍນີ້ແຫຼະ ຕົວອື່ນບໍ່ເຫຼືອເນາະ ເຫຼືອສ່ຳໃດເຮົາກະເອົາສ່ຳນັ້ນເນາະພີ່ນ້ອງເນາະ. ອັນນີ້ແມ່ນເຂົ້າເຈົ້າເມຍຫຸງ. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ເຮົາທຳຄວາມສະອາດເນາະ. ບັດນີ້ເຮົາຊິເລີ່ມເຮັດ ສ່ວນເມຍນີ້ແມ່ນໄປຫາເຄື່ອງຫອມ ຫຼືວ່າຫາຜັກນີ້ແຫຼະ ຜັກສວນຄົວພີ່ນ້ອງເນາະ. ກໍຄືເຮົາຊິຕົ້ມພີ່ນ້ອງ ເພາະວ່າມີກະດູກນີ້ ມີກະດູກ ມີຂໍ້ຫອຍນີ້ ອັນນີ້ຕັບໜ້ອຍໜຶ່ງພີ່ນ້ອງ ຕັບ ເພາະວ່າເມື່ອກີ້ມັນບໍ່ເຖິງໂລ ກໍເລີຍເຈົ້າຂອງຊີ້ນເພິ່ນຕື່ມຕັບໜ້ອຍໜຶ່ງພີ່ນ້ອງ. ເຮົາຊິຕົ້ມກະດູກ ແລ້ວກະເຮົາຊິປີ້ງອີກ ເນື້ອມັນອີກ. ໂອ້ ເນື້ອງາມໆ ສົດໆເລີຍພີ່ນ້ອງເນາະ. Về xăm ê lời. Ê lời rau chui tèng. ເຂົ້າອັນນີ້ກະເຮົາຄ້າງໄວ້ແບບນີ້ ມັນຈຶ່ງລະອຽດດີພີ່ນ້ອງເນາະ ສຸກລະອຽດດີ. ເນື້ອສົດໆເລີຍ. ໂຕນີ້ເຮົາຊິປີ້ງນະພີ່ນ້ອງເນາະ ເນື້ອສົດໆເລີຍ. ປາດບາງໆເລີຍພີ່ນ້ອງ. ອັນນີ້ເຮົາຈະຊອຍນີ້ ໂຕນີ້ນີ້ເຮົາຊິແກງເອົາ ແກງໃສ່ຜັກ. ໃສ່ເກືອພີ່ນ້ອງເນາະ. ໂຕເຮົາປີ້ງນີ້ເຮົາຊິໃສ່ເກືອ. ອັນນີ້ເຮົາຈະເອົາມາໃສ່ປີ້ງເລີຍ. ໂຕນີ້ນີ້ແມ່ນເມຍຈະເຮັດຊີ້ນຫຼອດໄວ້ ຊ່ວງຍາມບໍ່ມີຊີ້ນເນື້ອ ເຮົາກະເອົາມາຕຳແຈ່ວຈຸ ພໍໄດ້ກິນປົນກັນໄປແບບນັ້ນແຫຼະ. ນີ້ເຮົາຈະຕົ້ມນ້ຳເນາະ ຊິແກງເນາະ ໃສ່ຜັກ ໃສ່ຜັກກາດ. ໝາກເຜັດ. ມີຈາເຮົາ. ບັດນີ້ເຮົາຊິຕຳໝາກພິກ ກະທຽມ ໝາກແຂ່ນ. ຊອຍຂ່າ. ນ້ຳກະເດືອດ ບາດນີ້ເຮົາຈະໃສ່ເລີຍ ພິກ ກະທຽມ. ແລ້ວກະໃສ່ຫົວສີໄຄ. ຂ່າ ໃສ່ໃບມະກຮູດເນາະ ແລ້ວກະໃສ່ເກືອໃຫ້ພີ່ນ້ອງເນາະ. ເຮົາຈະປຸງບ່ອນດຽວເລີຍພີ່ນ້ອງເນາະ ປຸງບ່ອນດຽວ ໃສ່ຜົງນົວ. ບາດນີ້ເຮົາຊິເອົາຊີ້ນຂອງເຮົານີ້ມາໃສ່ເລີຍນະພີ່ນ້ອງເນາະ. ມີທັງກະດູກ ແລະ ທັງຊີ້ນເນາະ. ເຮົາຈະແກງຊິຫຼາຍໆເລີຍ ເຮົາຈະຊິແບ່ງໃຫ້ພີ່ນ້ອງພີ່ນຸ່ງ. ຫັ່ນຜັກກາດ ຊິໃສ່ຜັກກາດນຳເນາະ. ຕອນນີ້ກະພໍດີແລ້ວ ສ່ຳນີ້ເນາະ ດົນແລ້ວເຮົາຕົ້ມ. ບາດນີ້ເຮົາຈະໃສ່ຜັກຂອງເຮົາເລີຍເນາະ ໃສ່ຜັກກາດ. ເພາະວ່າຊີ້ນອັນນີ້ກະບໍ່ຄ່ອຍໄດ້ແຂງໄດ້ຫຍາບປານໃດເນາະ. ແກງກັບຜັກກາດໃສ່ພີ່ນ້ອງ. ພໍໄດ້ສົດນ້ຳ. ຕອນນີ້ກະລຽບຮ້ອຍພີ່ນ້ອງ ແກງຂອງເຮົາສຸກລຽບຮ້ອຍແລ້ວ. ບາດນີ້ເຮົາຈະປົງເລີຍພີ່ນ້ອງເນາະ. ຕັກສອງຖ້ວຍເລີຍພີ່ນ້ອງເນາະ. ສ່ວນຖ້ວຍອັນນີ້ແມ່ນເຮົາຊິແບ່ງໃຫ້ພີ່ນ້ອງພີ່ນຸ່ງເນາະ ຕັກໄວ້. ຖ້ວຍນີ້ແມ່ນເຮົາຊິກິນເຂົ້າແລງມື້ນີ້ເລີຍເນາະ. ຫຼັງຈາກເຮົາກິນເຂົ້າແລ້ວ ແລ້ວຈຶ່ງມາແບ່ງປັນຖ້ວຍນີ້ໃຫ້ພີ່ນ້ອງເນາະ. ເອົາໃສ່ນ້ຳບາດນີ້ ນີ້ ໂອເຄ ລຽບຮ້ອຍພີ່ນ້ອງ. ຕອນນີ້ກະໃກ້ຊິສຸກແລ້ວ ປີ້ງຂອງເຮົາ. ນີ້ແມ່ນເຮົາຊິຕຳແຈ່ວ ຈີ່ໝາກພິກຕຳແຈ່ວ. ນີ້ແມ່ນແຈ່ວພີ່ນ້ອງ ປຸງແຈ່ວ. ຕອນນີ້ກະສຸກລຽບຮ້ອຍພີ່ນ້ອງເນາະ. ນີ້ ປີ້ງຊີ້ນຂອງເຮົາ. ຕອນນີ້ກະສຸກລຽບຮ້ອຍ ປີ້ງຂອງເຮົາ. ນີ້ເມຍຈະຕັກເຂົ້າ ຕັກໃສ່ຖ້ວຍເລີຍ ເຂົ້າເຈົ້າ. ຍັງ ໂອ້ ເນື້ອມັນນຸ້ມໆເລີຍພີ່ນ້ອງເນາະ. ອັນນີ້ແມ່ນຕັບ ນີ້ໆ ຕັບ ໜ້ອຍໜຶ່ງຕັບ. ລຽບຮ້ອຍພີ່ນ້ອງເນາະ ພາເຂົ້າຂອງເຮົາ. ນີ້ກະແມ່ນເນື້ອເຮົາປີ້ງເນາະ ຊີ້ນສົດໆເນາະ ປີ້ງເນາະ. ແລ້ວກະແຈ່ວນີ້ ແຈ່ວຫອມແດງ ຕຳໝາກພິກດິບເນາະ ແລ້ວກະແກງ ມີທັງກະດູກຂ້າງນຳເນາະ ແກງໃສ່ຜັກກາດ ແລ້ວກະເຂົ້າຈ້າວ. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ບັດນີ້ເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າແລງນຳກັນຈ້າ. ນ້ອງພອຍ ເອົາ ເອີ້ນລຸງປ້າມາກິນເຂົ້າແລງ. ມາ ມາກິນເຂົ້າແລງນຳກັນ. ເອີ ເຂົ້າທ່ຽງ ຈ້າ ເຢ້. ອັນນີ້ກິນຫຍັງ? ອັນນີ້ເຂົ້າເຊົ້າ ເດີ ບັດນີ້ເຂົ້າແລງ. ຢູ່ຫອກເຮືອນສະດັກເບນໃສ່ ນະ ເອົາ ໄມ່ເອົາ. ເອີ ເນາະ ມື້ນີ້ນີ້ໄດ້ກິນອາຫານດີພີ່ນ້ອງເນາະ ເນາະ ເນາະ ບອກລູກສາວ. ດົນໆ ເທື່ອໜຶ່ງໄດ້ກິນອາຫານແບບນີ້. ຄຸຍກັບແຈ່ວພີ່ນ້ອງ. ຄັກໆໆ ພີ່ນ້ອງ. ຄັກໆໆ ພີ່ນ້ອງ. ເອົາບໍ່? ອັນນີ້ແມ່ນເຄື່ອງໃນ ເຈົ້າຂອງຊີ້ນເພິ່ນແບ່ງມາໃຫ້. ອັນນີ້ຂອງເຂົາເຮັດ. ຈ້າ. ປີ້ງ.